ເຄ ສະບາຍດີພີ່ນ້ອງຕອນເຊົ້າ ກໍຫວັງວ່າທຸກຄົນສະບາຍດີເນາະ ຊຶ່ງກໍຍັງຕື່ນເຕັ້ນ ບໍ່ເຄີຍປ່ຽນແປງເນາະ. ທຸກຄັ້ງທີ່ແບ່ງປັນຄຳຂອງພະເຈົ້າກໍຮູ້ສຶກຕື່ນເຕັ້ນສະເໝີເນາະ. ດັ່ງນັ້ນ ໃນຊ່ວງອາທິດທີ່ຜ່ານມາເນາະພີ່ນ້ອງ ຂ້ານ້ອຍເອງກໍໄດ້ເວົ້າກ່ຽວກັບຄວາມຍາກລຳບາກເນາະ ໃນຊີວິດຂອງເຮົາເນາະ ແລະ ຄວາມຍາກລຳບາກທີ່ເກີດຂຶ້ນ ມັນມີຜົນຈັ່ງໃດຕໍ່ຊີວິດຂອງເຮົາ ແລະ ມັນມີຈຸດດີຈັ່ງໃດເນາະ. ເຮົາກໍໄດ້ເຫັນວ່າຄວາມຍາກລຳບາກຊ່ວຍເຮົາໃນຫຼາຍໆຢ່າງ ໃນການເດີນກັບພະເຈົ້າ ໃຫ້ເຮົາວາງໃຈໃນພະເຈົ້າມາກຂຶ້ນເນາະ. ດັ່ງນັ້ນ ໃນເຊົ້າມື້ນີ້ເນາະ ຂ້ານ້ອຍເອງຢາກຈະແບ່ງປັນຢູ່ໃນຫົວຂໍ້ທີ່ມີຊື່ວ່າ ການວາງໃຈເນາະ ໃຫ້ທຸກຄົນໄດ້ຕັ້ງໃຈຟັງເນາະ. ດັ່ງນັ້ນ ພະຄຳພີທີ່ຢາກຈະແບ່ງປັນໃນເຊົ້າຂອງມື້ນີ້ ຢູ່ໃນເອສາຍາ ບົດທີ 26 ຂໍ້ທີ 4 ເນາະ. ເອສາຍາບົດທີ 26 ຂໍ້ທີ 4 ໄດ້ຊົງກ່າວດັ່ງນີ້ວ່າ ຈົ່ງວາງໃຈໃນພະເຈົ້າຢາເວຕະຫຼອດໄປ ເຫດວ່າພະເຈົ້າຢາເວ ພະເຈົ້າຢາເວເປັນສີລາຕະຫຼອດໄປເປັນນິດ. ໃຫ້ເຮົາມອບເວລາຕໍ່ໄປໃຫ້ພະເຈົ້າຊົງນຳເຮົາເນາະ ໃຫ້ຮ່ວມໃຈກັນອະທິຖານ. ສາທຸການແດ່ພະບິດາ ຜູ້ຊົງເປັນພະເຈົ້າຂອງພວກລູກທັງຫຼາຍ. ພະເຈົ້າ ລູກຂອບຄຸນພະອົງສຳລັບໃນເຊົ້າຂອງວັນນີ້ ທີ່ພະເຈົ້າໄດ້ຊົງນຳພວກລູກທັງຫຼາຍທຸກຄົນໄດ້ເຂົ້າມາໃນທີ່ນີ້ ເພື່ອທີ່ຈະນະມັດສະການພະອົງ ເພື່ອຈະຍົກຍ້ອງພະນາມຂອງພະອົງ. ພະບິດາເຈົ້າຂ້າ ຂໍໃນເຊົ້າວັນນີ້ ຂໍໃຫ້ພະຄຳຂອງພະອົງທີ່ຂ້າພະອົງທັງຫຼາຍຈະກ່າວອອກໄປນີ້ ໄດ້ກ່າວອອກໄປ ແລະ ແຕະຕ້ອງສຳຜັດຈິດໃຈຂອງພີ່ນ້ອງທັງຫຼາຍ ໃຫ້ເຂົາທັງຫຼາຍໄດ້ເຖິງຕະໜັກເຖິງຊີວິດທີ່ພະອົງໄດ້ຊົງດູແລໃນໂລກໃບນີ້. ພະບິດາເຈົ້າຂ້າ ເພື່ອເຂົາທັງຫຼາຍຈະດຳເນີນຊີວິດທີ່ໄວ້ວາງໃຈໃນພະອົງມາກຂຶ້ນ. ພະບິດາເຈົ້າຂ້າ ຂໍພະເຈົ້າຊົງໂປດທີ່ຈະນຳລູກທັງຫຼາຍໃນເວລານີ້ ພະບິດາເຈົ້າ. ລູກຈຶ່ງອະທິຖານເພິ່ງພາພະຄຸນຂອງພະເຈົ້າດ້ວຍກັນ ໃນພະນາມຂອງພະເຢຊູຄຣິດ. ອາເມນ. ຫົວຂໍ້ທີ່ຢາກຈະແບ່ງປັນໃນເຊົ້າຂອງມື້ນີ້ກໍຄືການໄວ້ວາງໃຈເນາະ. ໃນພະຄຳຂອງພະເຈົ້າໃນທີ່ນີ້ໄດ້ເວົ້າເຖິງວ່າ ຈົ່ງວາງໃຈໃນພະຢາເວເນາະ ຕະຫຼອດໄປເນາະ. ພະຢາເວ ພະຢາເວເປັນສີລາຕະຫຼອດໄປ. ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າເນາະ? ໃນພະຄຳຂອງພະເຈົ້າໃນທີ່ນີ້ບອກວ່າ ຈົ່ງວາງໃຈເນາະ ເປັນຄຳສັ່ງທີ່ສັ່ງໄວ້ເນາະ. ເຮົາບໍ່ມີທາງເລືອກ ຫຼື ທາງອື່ນເນາະ. ດັ່ງນັ້ນ ພະຄຳຂອງພະເຈົ້າວ່າ ຈົ່ງວາງໃຈໃນພະເຈົ້າ ໝາຍຄວາມວ່າເຮົາເອງຕ້ອງວາງໃຈເນາະ. ດັ່ງນັ້ນແລ້ວ ເຮົາມີສິດທີ່ຈະເລືອກໄດ້ບໍ່ກັບຄຳສັ່ງນີ້? ແນ່ນອນພີ່ນ້ອງ ມັນເລືອກບໍ່ໄດ້. ນີ້ມັນເປັນຄຳສັ່ງໂດຍສະເພາະເນາະ. ດັ່ງນັ້ນແລ້ວ ເປັນຫຍັງເຮົາຈຶ່ງຕ້ອງວາງໃຈໃນພະເຈົ້າ? ເພາະວ່າພະເຈົ້າຢາເວເປັນສີລາອັນຕະຫຼອດໄປເປັນນິດ. ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າ? ເພາະວ່າພະເຈົ້າເປັນສີລາ. ສີລາຄືອີ່ຫຍັງ? ສີລານີ້ໃນພະຄຳພີບອກວ່າໝາຍເຖິງຫີນເນາະ ສີລາ. ດັ່ງນັ້ນ ພະເຈົ້າເປັນສີລາຕະຫຼອດໄປ ໝາຍຄວາມວ່າພະເຈົ້າບໍ່ມີການປ່ຽນແປງເນາະ. ພະເຈົ້າເປັນຢ່າງໃດ ພະອົງກໍຍັງຄົງເປັນຢ່າງນັ້ນ. ບໍ່ວ່າສະຖານະການລອບຂ້າງເຮົາຈະເກີດຂຶ້ນ ແມ່ນບໍ່? ຫຼືວ່າສະຖານະການໂລກປ່ຽນແປງໄປຢູ່ທຸກໆວັນ ຖ້າຄົນໃດຕິດຕາມຂ່າວ ແມ່ນບໍ່? ສົງຄາມໂລກກຳລັງຈະເກີດຂຶ້ນໄດ໋ ຖ້າຕິດຕາມຂ່າວ ມັນຕື່ນເຕັ້ນໄດ໋ພີ່ນ້ອງ ແມ່ນບໍ່? ປຸ້ມນິວເຄລຍຈະຂຶ້ນທ້ອງຟ້າໄດ້ບໍ່ໄດ້ຍາກ ແມ່ນບໍ່? ຢູ່ໃນປາຍນິ້ວມືເທົ່ານັ້ນເອງ. ດັ່ງນັ້ນ ໃນເມື່ອມັນເກີດຂຶ້ນ ພີ່ນ້ອງຄິດວ່າເຮົາຈະຍັງມີຊີວິດຢູ່ບໍ່? ແນ່ນອນພີ່ນ້ອງ ອາດຈະມີຫຼາຍປະເທດທີ່ຈະດັບສູນໄປເນາະ. ດັ່ງນັ້ນ ຊີວິດຂອງເຮົາພີ່ນ້ອງ ມັນໃກ້ຈິງໆເນາະ. ເກີດການຂັດແຍ່ງຢູ່ຕະຫຼອດເວລາລະຫວ່າງປະເທດຕໍ່ປະເທດເນາະ ຖ້າເຮົາໄດ້ຕິດຕາມຂ່າວ ບໍ່ວ່າໃນປະເທດໃດກໍຕາມ ມີຄວາມຂັດແຍ່ງ ມີການຕໍ່ສູ້ກັນຢູ່ສະເໝີ. ດັ່ງນັ້ນແລ້ວ ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າ? ເພາະວ່າພະເຈົ້າບໍ່ເຄີຍປ່ຽນແປງເນາະ. ໃນສະບັບ 2012 ໄດ້ກ່າວໄວ້ວ່າ ພະຢາເວເປັນຜູ້ທີ່ປົກປ້ອງຄຸ້ມຄອງເຮົາເນາະ. ແຕ່ໃນສະບັບປັບປຸງໃໝ່ນີ້ ພະຢາເວເປັນສີລາເນາະ ຕະຫຼອດໄປເປັນນິດ. ແຕ່ໃນສະບັບ 2012 ບອກວ່າ ພະຢາເວເປັນຜູ້ທີ່ປົກປ້ອງຄຸ້ມຄອງເຮົາ, ບໍ່ວ່າສະຖານະການໃດເກີດຂຶ້ນກໍຕາມ ພະເຈົ້າຈະປົກປ້ອງຄຸ້ມຄອງເຮົາເນາະ. ພະຄຳພີຕອນນີ້ເວົ້າເຖິງຄົນອິດສະຣາເອວທີ່ມີຄວາມຢ້ານກົວເນາະ, ເພາະວ່າໃນຕັ້ງແຕ່ບົດທີ 1 ເຖິງບົດທີ 30 ກວ່ານີ້ ເປັນຊ່ວງນັ້ນເກີດສົງຄາມ ຊຶ່ງອານາຈັກອັດຊີເຣຍເນາະ ມາຕີຢູດາເນາະ. ດັ່ງນັ້ນແລ້ວ ຄົນອິດສະຣາເອວນີ້ເກີດຄວາມຢ້ານກົວເນາະ. ດັ່ງນັ້ນແລ້ວພີ່ນ້ອງ ຜູ້ທຳນວາຍເອຊາຍາກໍໄດ້ບອກວ່າ ຈົ່ງວາງໃຈໃນພະເຈົ້າ, ຢ່າຢ້ານກົວເລີຍເນາະ, ເພາະວ່າພະເຈົ້າຂອງເຮົາເປັນພະເຈົ້າທີ່ບໍ່ປ່ຽນແປງ. ດັ່ງນັ້ນແລ້ວພີ່ນ້ອງ ເມື່ອໃດກໍຕາມເນາະ ເມື່ອໃດກໍຕາມການທີ່ເຮົາວາງໃຈໃນໃຜສັກຄົນໜຶ່ງເນາະ ແລະ ເມື່ອຄົນທີ່ເຮົາວາງໃຈນັ້ນພີ່ນ້ອງ ເຂົາທຳລາຍການໄວ້ວາງໃຈຂອງເຮົາເນາະ, ບໍ່ວ່າຈະເປັນດ້ວຍເຫດຜົນໃດກໍຕາມເນາະ ການໄວ້ວາງໃຈຂອງເຮົາຈະຖືກທຳລາຍລົງທັນທີ ແມ່ນບໍ່? ດັ່ງນັ້ນ ເມື່ອໃດກໍຕາມຄົນທີ່ເຮົາວາງໃຈໃນເຂົາ ບໍ່ຈະເປັນເລື່ອງຂອງຄວາມຮັກກໍຕາມ, ຖ້າໃນຊ່ວງໄວລຸ້ນນີ້ກໍຈະເປັນເລື່ອງຂອງຄວາມຮັກ ແມ່ນບໍ່? ຖ້າເຮົາວາງໃຈໃນໃຜສັກຄົນໜຶ່ງ ພີ່ນ້ອງ ແນ່ນອນ ບໍ່ວ່າເຂົາຈະໄປໃສ ບໍ່ວ່າເຂົາຈະຢູ່ໃສ ເຮົາກໍວາງໃຈ. ເພາະຫຍັງ? ເພາະວ່າເຮົາໄດ້ຮູ້ຈັກເຂົາມາກພຽງພໍ ເຮົາຈຶ່ງສາມາດທີ່ຈະວາງໃຈເຂົາໄດ້. ແຕ່ເມື່ອໃດກໍຕາມ ໃນເມື່ອເຮົາວາງໃຈແລ້ວ ຄົນທີ່ເຮົາວາງໃຈນັ້ນ ພີ່ນ້ອງ ເຂົາທຳລາຍຄວາມວາງໃຈນັ້ນ ຄັ້ງທີໜຶ່ງ ບາງຄົນອາດຈະຍັງໃຫ້ອະໄພ ແມ່ນບໍ່? ເມື່ອເຂົາທຳລາຍການໄວ້ວາງໃຈນັ້ນ ຄັ້ງທີໜຶ່ງ ເຮົາອາດຈະອະໄພ. ພໍເກີດຄັ້ງທີສອງ ການໃຫ້ອະໄພເລີ່ມສັ່ນຄອນແລ້ວ ແມ່ນບໍ່? ເລີ່ມສັ່ນຄອນແລ້ວ ມັນເລີ່ມມີບັນຫາແລ້ວ. ໃນເມື່ອຄັ້ງທີສອງໃຫ້ອະໄພແລ້ວ ເກີດຄັ້ງທີສາມ ພີ່ນ້ອງ ໝາຍຄວາມວ່າການໃຫ້ອະໄພຂອງເຮົານັ້ນ ພີ່ນ້ອງ ຍິ່ງທຳລາຍຄວາມໄວ້ວາງໃຈທີ່ເຮົາມີຕໍ່ເຂົາມາກຂຶ້ນທຸກໆວັນ. ດັ່ງນັ້ນ ພີ່ນ້ອງ ເມື່ອໃດກໍຕາມທີ່ເຮົາວາງໃຈໃນຜູ້ໃດສັກຄົນໃດຄົນໜຶ່ງເນາະ ແລະ ຄົນນັ້ນທຳລາຍການໄວ້ວາງໃຈ ແລະ ການໄວ້ວາງໃຈນັ້ນຈະຖືກທຳລາຍລົງທັນທີເນາະ. ຢ່າງຄວາມຮັກ ເຮົາວາງໃຈໃນເຂົາວ່າເຂົາຊິສັດຊື່ຕໍ່ເຮົາ, ແຕ່ພໍຫຼັງໆມາ ອ້າວ ປາກົດວ່າ ແມ່ນບໍ່? ມີຊ້ອນ ແມ່ນບໍ່? ມີຊ້ອນ. ຍິ່ງເມື່ອໃດກໍຕາມທີ່ເຮົາວາງໃຈໃນເຂົາ ເຮົາວາງໃຈໃນເຂົາ ເຂົາທຳລາຍການໄວ້ວາງໃຈຂອງເຮົາ, ສຸດທ້າຍແລ້ວການໄວ້ວາງໃຈນັ້ນຖືກທຳລາຍລົງເນາະ. ດັ່ງນັ້ນແຫຼະພີ່ນ້ອງ ການໄວ້ວາງໃຈໃນພະເຈົ້າມີຄວາມໝາຍຢ່າງໃກ້ຊິດໃນຊີວິດສຳລັບຄົນທີ່ມີຄວາມສັດທາໃນພະເຈົ້າ. ດັ່ງນັ້ນພີ່ນ້ອງ ເປັນຫຍັງເຮົາຈຶ່ງວາງໃຈໃນພະເຈົ້າ? ເພາະວ່າການໄວ້ວາງໃຈນີ້ມັນມີຄວາມໝາຍໃນຊີວິດຂອງເຮົາ ແລະ ຄົນທີ່ສັດທາໃນພະເຈົ້າ. ຖ້າເຮົາເອງບໍ່ສັດທາໃນພະເຈົ້າ ການໄວ້ວາງໃຈຂອງເຮົາບໍ່ມີຄວາມໝາຍ. ດັ່ງນັ້ນ ເປັນຫຍັງການໄວ້ວາງໃຈຂອງເຮົາທີ່ມີຕໍ່ພະເຈົ້າມັນຈຶ່ງມີຄວາມໝາຍ? ເພາະວ່າເຮົາເອງເຊື່ອໃນພະເຈົ້າ, ເພາະວ່າເຮົາເອງສັດທາໃນພະເຈົ້າ. ດັ່ງນັ້ນພີ່ນ້ອງ ເຮົາວາງໃຈໃນພະເຈົ້າຂະໜາດໃດ? ເຮົາມີຄວາມໃກ້ຊິດໃນພະເຈົ້າຂະໜາດໃດ ທີ່ເຮົາຈະຕ້ອງໄວ້ວາງໃຈ? ແນ່ນອນ ເຮົາຕ້ອງຮູ້ຈັກພະເຈົ້າໃນລະດັບໜຶ່ງ ເຮົາຈຶ່ງວາງໃຈໃນພະເຈົ້າໄດ້. ຖ້າເຮົາບໍ່ຮູ້ຈັກພະເຈົ້າ ພີ່ນ້ອງ ເຮົາວາງໃຈຍາກ ແມ່ນບໍ່? ເພາະຫຍັງ? ເພາະວ່າເຮົາບໍ່ຮູ້ວ່າໃນເມື່ອເຮົາວາງໃຈແລ້ວ ເຮົາຊິຖືກທຳລາຍເໝືອນກັບຄູ່ຮັກທີ່ເຮົາວາງໃຈນັ້ນບໍ່? ແມ່ນບໍ່? ໃນເມື່ອເຮົາວາງໃຈແລ້ວ ເຂົາທຳລາຍການໄວ້ວາງໃຈນັ້ນ ສຸດທ້າຍແລ້ວການໄວ້ວາງໃຈນັ້ນກໍຖືກທຳລາຍລົງ. ດັ່ງນັ້ນແລ້ວ ການໄວ້ວາງໃຈໃນພະເຈົ້າ ໝາຍເຖິງການທີ່ເຮົາມອບຄວາມເຊື່ອໝັ້ນຂອງເຮົາຕໍ່ພະເຈົ້າເນາະ. ເມື່ອໃດກໍຕາມທີ່ເຮົາວາງໃຈໃນພະເຈົ້າ ເຮົາເອງກຳລັງມອບຄວາມເຊື່ອໝັ້ນຂອງເຮົານີ້ໃຫ້ກັບພະເຈົ້າເນາະ. ບໍ່ຈະເປັນເຮົາເອງຈະເຊື່ອໝັ້ນໃນເລື່ອງໃດກໍຕາມເນາະ. ດັ່ງນັ້ນ ເຮົາເອງກຳລັງມອບຄວາມເຊື່ອໝັ້ນທັງໝົດທີ່ເຮົາມີນີ້ໃຫ້ກັບພະເຈົ້າ. ການໄວ້ວາງໃຈໃນພະເຈົ້າຄືການເພິ່ງພາພະເຈົ້າໃນທຸກໆສິ່ງເນາະ. ດັ່ງນັ້ນ ເມື່ອໃດກໍຕາມທີ່ເຮົາວາງໃຈໃນພະເຈົ້າ ມັນຄືການທີ່ເຮົາກຳລັງເພິ່ງພາພະເຈົ້າໃນທຸກໆສິ່ງໃນຊີວິດຂອງເຮົາ. ດັ່ງນັ້ນ ເຮົາເພິ່ງພາພະເຈົ້າໃນທຸກສິ່ງບໍ່? ຫຼືວ່າເພິ່ງພາໃນພະເຈົ້າແຄ່ບາງສິ່ງເທົ່ານັ້ນໃນຊີວິດຂອງເຮົາ? ດັ່ງນັ້ນພີ່ນ້ອງ ອັນນີ້ເປັນການທີ່ເຮົາວາງໃຈໃນພະເຈົ້າ. ການວາງໃຈໃນພະເຈົ້າຊ່ວຍໃຫ້ເຮົານັ້ນມີຄວາມສຸກ ແລະ ມີຄວາມສະຫງົບ ແລະ ມີຄວາມຫວັງໃນຊີວິດ. ດັ່ງນັ້ນພີ່ນ້ອງ, ໃນເມື່ອພະເຈົ້າເປັນແບບນີ້, ເຮົາເອງຍັງຊິວາງໃຈໃນພະອົງຫຼືບໍ່? ເໝືອນຢ່າງຂ້ານ້ອຍເວົ້າມາໃນອາທິດທີ່ຜ່ານມາ, ເຮົາປະເຊີນກັບຄວາມທຸກຍາກລຳບາກຫຼາຍຢ່າງເກີດຂຶ້ນໃນຊີວິດຂອງເຮົາ ແລະ ຄວາມຍາກລຳບາກຊ່ວຍສ້າງຊີວິດຂອງເຮົາຢ່າງມາກມາຍໃນການທີ່ຈະເຕີບໂຕກັບພະເຈົ້າ. ດັ່ງນັ້ນ ຜູ້ຮັບໃຊ້ຫຼາຍຄົນ ພໍຢືນແບ່ງປັນ, ພໍວ່າຢືນເປັນພະຍານ ຫຼືວ່າຢືນຮັບໃຊ້ພະເຈົ້າ, ພີ່ນ້ອງ, ເຂົາມີເລື່ອງລາວມາກມາຍທີ່ເຂົາຜ່ານຊີວິດໃນການຮັບໃຊ້ພະເຈົ້າ. ດັ່ງນັ້ນ ຄວາມຍາກລຳບາກທີ່ຜ່ານມາທີ່ເຂົາໄດ້ແບ່ງປັນ ມັນສ້າງຊີວິດຂອງເຮົາໃນການເຕີບໂຕຂອງພະເຈົ້າຢ່າງມາກມາຍເນາະ. ດັ່ງນັ້ນ ເຮົາຕ້ອງຮຽນຮູ້ໃນສິ່ງເຫຼົ່ານັ້ນ. ດັ່ງນັ້ນແລ້ວ ການໄວ້ວາງໃຈໃນທີ່ນີ້ ພີ່ນ້ອງ, ມັນຊ່ວຍໃຫ້ເຮົາມີຄວາມສະຫງົບສຸກ ແລະ ມີຄວາມສຸກ, ມີຄວາມຫວັງໃນຊີວິດມາກຂຶ້ນ. ດັ່ງນັ້ນ ການໄວ້ວາງໃຈເປັນສິ່ງທີ່ສຳຄັນ. ມີຫຼາຍຢ່າງມາກມາຍທີ່ຢູ່ໃນໂລກໃບນີ້ ທີ່ຄົນສາມາດວາງໃຈໄດ້. ຕົວຢ່າງ, ຖ້າເຮົາວາງໃຈໃນຄົນທີ່ເຮົາຮັກ, ແນ່ນອນພີ່ນ້ອງ, ມັນຈະສົ່ງຜົນຕໍ່ຄວາມສຳພັນທີ່ເຮົາມີເນາະ. ຖ້າເຮົາວາງໃຈໃນຄວາມສຳເລັດ, ແນ່ນອນພີ່ນ້ອງ, ເຮົາເອງຈະມີຄວາມສາມາດໃນການເຮັດວຽກ ຫຼືວ່າໃນການຮຽນຮູ້ເນາະ, ເຮົາຈະມີກຳລັງໃຈ. ນອກຈາກນີ້ ການໄວ້ວາງໃຈໃນຄວາມສຳເລັດຍັງສົ່ງຜົນຕໍ່ຊີວິດຂອງເຮົາ. ການວາງໃຈໃນຄວາມສຳເລັດເຮັດໃຫ້ເຮົາມີຄວາມພະຍຸງ ຫຼືວ່າມີແຮງໃນການຕໍ່ສູ້ເນາະ ແລະ ມີຄວາມກ້າວໜ້າໃນຊີວິດ. ນອກຈາກນີ້ ການໄວ້ວາງໃຈໃນຄວາມສຳເລັດຍັງຊ່ວຍໃຫ້ເຮົາມີຄວາມສຸກເນາະ, ມີຄວາມສຸກໃນຊີວິດ, ມີຄວາມສຸກໃນສິ່ງທີ່ເຮົາກຳລັງຈະເຮັດເນາະ ແລະ ມີຄວາມສຸກໃນການເປັນຕົວຂອງຕົວເອງ. ດັ່ງນັ້ນ ການໄວ້ວາງໃຈນີ້ ພີ່ນ້ອງ, ມັນສຳຄັນຫຼາຍ ແມ່ນບໍ່? ມັນຊ່ວຍຊີວິດຂອງເຮົາໃນຫຼາຍໆດ້ານ ຖ້າເຮົາວາງໃຈໃນຕົວເອງເນາະ. ດັ່ງນັ້ນ ຢ່າລືມວ່າການໄວ້ວາງໃຈນີ້ ພີ່ນ້ອງ, ການໄວ້ວາງໃຈໃນຄວາມສຳເລັດນີ້ ເປັນສິ່ງສຳຄັນທີ່ຈະສ້າງຊີວິດຂອງເຮົາໃນປະຈຳວັນເນາະ, ໃຫ້ເຮົາມີກຳລັງໃນການຕໍ່ສູ້, ໃຫ້ເຮົາມີໃຈທີ່ຮຶກເຫີມໃນການທີ່ຈະເຮັດສິ່ງຕ່າງໆໃນຊີວິດປະຈຳວັນ. ດັ່ງນັ້ນ ມັນສ້າງຄວາມສຸກໃນຊີວິດປະຈຳວັນຂອງເຮົາເນາະ, ແຕ່ບໍ່ໄດ້ໝາຍຄວາມວ່າທຸກຄົນທີ່ປະສົບຜົນສຳເລັດນີ້ຈະມີຄວາມສຸກສະເໝີໄປເນາະ. ບາງຄົນປະສົບຜົນສຳເລັດເຕັມໄປດ້ວຍສາລະພັດບັນຫາ ແມ່ນບໍ່? ບາງຄັ້ງມີຫຼາຍສິ່ງຫຼາຍຢ່າງ ພີ່ນ້ອງ, ແຕ່ຊີວິດຫຍຸ້ງຢູ່ນະ ແມ່ນບໍ່? ບໍ່ມີເວລາວ່າງເລີຍ. ພໍມີຂຶ້ນ, ພໍປະສົບຜົນສຳເລັດ, ຊີວິດນີ້ຫຍຸ້ງຂະໜາດເລີຍ, ບໍ່ມີເວລາວ່າງທີ່ຈະມາໂບດ, ບໍ່ມີເວລາວ່າງທີ່ຈະພັກຜ່ອນເລີຍຊີວິດ, ທຳງານຢູ່ຕະຫຼອດເວລາ, ຄິດຢູ່ຕະຫຼອດເວລາ, ຊິເຮັດຈັ່ງໃດຊິໄດ້ມີເງິນມາກຂຶ້ນ, ຊິເຮັດຈັ່ງໃດຊິໄດ້ບໍລິຫານທຸລະກິດນີ້ໄປໄດ້ ແລະ ເພື່ອຊິມີເງິນມາກຂຶ້ນ ແມ່ນບໍ່? ດັ່ງນັ້ນ ເຂົາບໍ່ມີເວລາໃຫ້ກັບຕົວເອງເລີຍ. ດັ່ງນັ້ນ ບໍ່ໄດ້ໝາຍຄວາມວ່າທຸກຄົນທີ່ປະສົບຜົນສຳເລັດຈະມີຄວາມສຸກ, ບາງຄົນເຕັມໄປດ້ວຍຄວາມທຸກຊະດ້ວຍຊ້ຳ ແມ່ນບໍ່? ບໍ່ມີເວລາເລີຍທີ່ຈະໃຫ້ຄວາມສຸກກັບຊີວິດຂອງຕົວເອງ. ດັ່ງນັ້ນ ປັນຍາຈານບອກວ່າ ແນ່ນອນຄົນທີ່ໃຊ້ຊີວິດຢູ່ແບບນັ້ນນີ້ນະ, ຄົນທີ່ມັ່ງມີ ຫຼືວ່າຄົນທີ່ມີທຸກສິ່ງທຸກຢ່າງນີ້ນະ, ເຂົາໃຊ້ຊີວິດຂອງເຂົາຢູ່ໃນໂລກໃບນີ້ ຕອບສະໜອງຕໍ່ຄວາມຢາກຂອງເຈົ້າຂອງ ແມ່ນບໍ່? ຢາກຫຍັງກະໄດ້, ຢາກຊື້ຫຍັງກະໄດ້ຊື້, ຢາກກິນຫຍັງກະໄດ້ກິນ. ອາປີບອກວ່າ ເຂົາກຳລັງຫຼໍ່ລ້ຽງຊີວິດຂອງເຂົາໄວ້ກັບຫຼັກປະຫານ. ເຂົາບໍ່ເຮັດຈັ່ງໃດກັບຊັບສິນທີ່ເຂົາມີ ແມ່ນບໍ່? ພໍມີຂຶ້ນ ສຸດທ້າຍແລ້ວ ພໍຕົກປີມາທຳງານໜັກ ແມ່ນບໍ່? ກໍເລີຍໃຫ້ກຳໄລຊີວິດ, ໃຊ້ຊີວິດຢ່າງສຸກສະບາຍ, ມີຄວາມສຸກ, ກິນຫຼິ້ນທ່ຽວ, ເປັນກຳໄລໃນຕອນປີໃໝ່ ຫຼືວ່າປາຍປີ ແມ່ນບໍ່? ໃຊ້ຊີວິດໃຫ້ມີຄວາມສຸກ, ສະຫຼອງກັນຢ່າງມ່ວນຊື່ນ. ດັ່ງນັ້ນ ພະຄຳພີຂອງພະເຈົ້າບອກວ່າ ທຸກສິ່ງໃນໂລກນີ້ລ້ວນແຕ່ອະນິດຈັງ. ເຂົາກຳລັງທະນຸຖະໜອມຊີວິດຂອງເຂົາໄວ້ຖ້າປະຫານ, ໄວ້ຂ້າຕົວເອງໃຫ້ຕາຍ. ດັ່ງນັ້ນ ເຂົາບໍ່ໃຊ້ຊັບສິນທີ່ເຂົາຫາມາດ້ວຍກຳລັງຄວາມທຸກຍາກລຳບາກ, ໃຊ້ເພື່ອປະໂຫຍດ, ເພື່ອອະນາຄົດທີ່ຈະມາເຖິງ. ດັ່ງນັ້ນ ມັນມີຜົນຕໍ່ຊີວິດຂອງເຂົາໃນອະນາຄົດ. ດັ່ງນັ້ນແຫຼະພີ່ນ້ອງ, ໜ້າເສຍດາຍຄົນທີ່ປະສົບຜົນສຳເລັດຢ່າງມາກມາຍເຊັ່ນນີ້, ເຂົາເອງຕຽມຊີວິດຂອງເຂົາໄວ້ຖ້າຄວາມຕາຍຢູ່ເນາະ. ດັ່ງນັ້ນ ການວາງໃຈໃນຕົວເອງນີ້ນະພີ່ນ້ອງ, ມັນເປັນພຽງແຄ່ຄວາມສຸກແຄ່ຊົ່ວຄາວ, ມັນບໍ່ຖາວອນດອກພີ່ນ້ອງ. ແມ່ນບໍ່? ມັນບໍ່ຖາວອນສິ່ງທີ່ເຮົາມີຢູ່ປັດຈຸບັນນີ້ເນາະ. ເມື່ອໃດກໍຕາມທີ່ນິວເຄລຍຖືກກົດຂຶ້ນສູ່ທ້ອງຟ້າ ພີ່ນ້ອງ ເຮົາຕາຍທັນທີ ແມ່ນບໍ່? ບັງເອີນລູກໜຶ່ງມາຕົກໃສ່ຢູ່ປະເທດລາວເຮົານີ້ ລຽບຮ້ອຍແລ້ວເດ້ພີ່ນ້ອງເນາະ. ດັ່ງນັ້ນ ຖ້າພີ່ນ້ອງຕິດຕາມຂ່າວສານຂອງໂລກປັດຈຸບັນນີ້ນະພີ່ນ້ອງ ພີ່ນ້ອງຊິຮູ້ວ່າເຮົາຢູ່ໃນ ພ້ອມທີ່ມັນຈະເກີດສົງຄາມໂລກຄັ້ງທີສາມຕະຫຼອດເວລາເນາະ, ພ້ອມສະເໝີທີ່ໂລກຈະຖືກທຳລາຍ. ດັ່ງນັ້ນແລ້ວ ການໄວ້ວາງໃຈໃນພະເຈົ້າເປັນເລື່ອງສຳຄັນເນາະ. ມັນມີຫຼາຍມິຕິທີ່ເຮົາຈະຕ້ອງພິຈາລະນາໃນການທີ່ເຮົາຈະວາງໃຈໃນພະເຈົ້າເນາະ. ດັ່ງນັ້ນ ພະເຈົ້າຊົງມີປັນຍາ ແລະ ຄວາມຮູ້, ພະເຈົ້າຊົງປ່ຽມໄປດ້ວຍປັນຍາ ແລະ ຄວາມຮູ້ ເກີນກວ່າທີ່ເຮົາເນາະ ທີ່ມະນຸດຈະສາມາດເຂົ້າໃຈ ຫຼື ຢັ່ງຮູ້ໄດ້. ດັ່ງນັ້ນ ເຮົາຮູ້ເທົ່າທີ່ພະເຈົ້າເປີດເຜີຍໃຫ້ເຮົາຮູ້ ຜ່ານທາງພະຄຳຂອງພະເຈົ້າ. ເຮົາບໍ່ສາມາດທີ່ຈະຮູ້ຄວາມຄິດ ຫຼື ພະປັນຍາຂອງພະເຈົ້າໄດ້. ເຮົາຮູ້ໄດ້ເທົ່າທີ່ພະເຈົ້າເປີດເຜີຍ. ດັ່ງນັ້ນ ການໄວ້ວາງໃຈໃນພະເຈົ້າ ເປັນການຍອມຮັບວ່າພະອົງຊົງຮູ້ ແລະ ຊາບກ່ຽວກັບທຸກສິ່ງໃນຊີວິດຂອງເຮົາເນາະ, ຊາບກ່ຽວກັບທຸກສິ່ງທີ່ເຮົາບໍ່ຮູ້ເນາະ ແລະ ພະອົງຊົງມີແຜນການໃນຊີວິດຂອງເຮົາ. ດັ່ງນັ້ນ ພະເຈົ້າຊົງຮູ້ທຸກສິ່ງເນາະ ກ່ຽວກັບສິ່ງທີ່ຈະເກີດຂຶ້ນກັບເຮົາ ແລະ ພະອົງກໍມີແຜນການສຳລັບຊີວິດຂອງເຮົາດ້ວຍເນາະ. ໃນສຸພາສິດໄດ້ກ່າວໄວ້ບົດທີ 3 ຂໍ້ທີ 5 ວ່າ ຈົ່ງວາງໃຈໃນພະເຈົ້າ ໃນພະຢາເວ ດ້ວຍສຸດໃຈຂອງເຈົ້າ, ຢ່າເຊື່ອໝັ້ນໃນສິ່ງທີ່ເຈົ້າຄິດວ່າເຈົ້າຮູ້ຈັກເນາະ. ດັ່ງນັ້ນແລ້ວ ເປັນຫຍັງເຮົາຈຶ່ງຕ້ອງວາງໃຈໃນພະເຈົ້າ ແລະ ບໍ່ພຽງແຄ່ວາງໃຈເທົ່ານັ້ນ, ແຕ່ບອກວ່າວາງໃຈສຸດໃຈຂອງເຮົາ. ຕົວຢ່າງເນາະ, ຖ້າເຮົາເຄີຍນັ່ງໃນໂຊຟາເນາະພີ່ນ້ອງ, ເວລາເຮົາເມື່ອຍຈາກການເຮັດວຽກທຳງານນີ້ນະ, ບາງຄັ້ງຂ້ານ້ອຍເປັນແບບນີ້, ເມື່ອຍຊີວິດທຳງານທຸກໆວັນ, ສະໝອງທຳງານ ເຮັດວຽກເມື່ອຍຕະຫຼອດ. ພໍເມື່ອຍແລ້ວພີ່ນ້ອງ, ພໍທີ່ຈະລົ້ມລົງໄປນອນພີ່ນ້ອງ, ມັນບໍ່ຄ່ອຍໆນອນໄດ໋, ມັນລົ້ມລົງໄປ ຖິ້ມທັງໂຕລົງໄປເລີຍເນາະ. ເພາະຫຍັງ? ເພາະເຮົາເມື່ອຍທັງວັນແລ້ວ. ເວລາຊິນອນເຮົາບໍ່ຄ່ອຍໆລົງໄດ໋, ຖິ້ມໂຕລົງໄປເລີຍ. ເປັນຫຍັງເຮົາຈຶ່ງຖິ້ມໂຕລົງໄປຂະໜາດນັ້ນ? ດັ່ງນັ້ນແລ້ວ ເປັນຫຍັງເຮົາຈຶ່ງຕ້ອງ ຄວາມວາງໃຈໃນພະເຈົ້ານີ້ ມັນຄືການທີ່ເຮົາຖິ້ມຕົວຂອງເຮົາລົງໄປໃນສິ່ງທີ່ຈະຮອງຮັບເຮົານັ້ນ. ເມື່ອໃດກໍຕາມທີ່ເຮົາວາງຕົວເອງລົງໄປ, ເຮົາໝັ້ນໃຈໃນສິ່ງທີ່ຈະຮອງຮັບເຮົານັ້ນວ່າ ມັນຈະບໍ່ເກີດອີ່ຫຍັງຂຶ້ນກັບຊີວິດຂອງເຮົາ. ດັ່ງນັ້ນແລ້ວພີ່ນ້ອງ, ເມື່ອໃດກໍຕາມທີ່ເຮົາວາງໃຈໃນພະເຈົ້າເນາະ ດ້ວຍສຸດຈິດສຸດໃຈຂອງເຮົາ, ໝາຍຄວາມວ່າເຮົາຮູ້ວ່າສິ່ງທີ່ຈະຮອງຮັບເຮົານັ້ນ ຈະບໍ່ເປັນອັນຕະລາຍຕໍ່ຊີວິດຂອງເຮົາເນາະ. ດັ່ງນັ້ນແລ້ວພີ່ນ້ອງ, ຄວາມຮູ້ ແລະ ປັນຍານີ້ເນາະ ເປັນສິ່ງທີ່ມີຄວາມແຕກຕ່າງເນາະ. ຄວາມຮູ້ກ່ຽວກັບຄວາມຈິງ ມີເຫດ ແລະ ຜົນທີ່ຈະເກີດຂຶ້ນເນາະ. ສ່ວນປັນຍາກ່ຽວຂ້ອງກັບຄວາມຮູ້ທີ່ມີຢູ່ແລ້ວ ແລະ ຕອບສະໜອງຢ່າງໄຮ້ຮູບແບບເນາະ ຫຼືວ່າບໍ່ຈຳກັດຮູບແບບ. ດັ່ງນັ້ນ ຄວາມຮູ້ສາມາດອະທິບາຍແບບມີເຫດ ແລະ ຜົນໄດ້. ເມື່ອໃດກໍຕາມທີ່ເຮົາຮູ້ໃນພະຄຳຂອງພະເຈົ້າ, ພີ່ນ້ອງ, ເຮົາຕ້ອງອະທິບາຍຢ່າງມີເຫດ ແລະ ຜົນ. ບໍ່ແມ່ນຮູ້ຈັກພະເຈົ້າ ແຕ່ອະທິບາຍພະເຈົ້າບໍ່ໄດ້, ອະທິບາຍພະເຈົ້າແບບ ບໍ່ສາມາດອະທິບາຍພະເຈົ້າແບບໃຫ້ເຂົ້າໃຈໄດ້ ແບບບໍ່ມີເຫດ ແລະ ຜົນ ແມ່ນບໍ່? ດັ່ງນັ້ນແລ້ວພີ່ນ້ອງ ແລະ ປັນຍານີ້ສາມາດອະທິບາຍຢ່າງທີ່ໄຮ້ຮູບແບບ ຫຼືວ່າບໍ່ມີຂີດຈຳກັດ. ຄົນທີ່ມີປັນຍາ ພີ່ນ້ອງ ສາມາດເຂົ້າກັບສະຖານະການທຸກຢ່າງໄດ້, ສາມາດປ່ຽນແປງສະຖານະການທຸກຢ່າງທີ່ເກີດຂຶ້ນໄດ້ ແມ່ນບໍ່? ເຂົາແກ້ໄຂບັນຫາໂດຍສະເພາະໄດ້ເນາະ. ດັ່ງນັ້ນແລ້ວພີ່ນ້ອງ, ອັນນີ້ຄືຄົນທີ່ມີປັນຍາ. ດັ່ງນັ້ນແລ້ວ ໃນທາງສາສະໜາເນາະພີ່ນ້ອງ, ຄວາມຮູ້ກ່ຽວກັບພະເຈົ້າ ຫຼືວ່າຄວາມເຊື່ອໃນພະອົງນີ້ ເປັນສິ່ງທີ່ມີຄວາມໝາຍ ແລະ ສຳຄັນໃນຊີວິດຂອງຫຼາຍໆຄົນເນາະ ແລະ ມີຫຼາຍແງ່ມຸມໃນຄວາມເຂົ້າໃຈ. ດັ່ງນັ້ນແລ້ວພີ່ນ້ອງ, ມີຫຼາຍແງ່ມຸມນະ ທີ່ເຮົາຈະເຂົ້າໃຈພະເຈົ້າ. ດັ່ງນັ້ນ ມີໃນສາສະໜາຄຣິດເຮົານີ້ ມີຫຼາຍແງ່ມຸມ, ຊຶ່ງແຕ່ລະຄົນນີ້ນະພີ່ນ້ອງ ຈັບແຕ່ລະແງ່ມຸມນີ້ນະ ບໍ່ຄືກັນ ແມ່ນບໍ່? ບາງຄົນກໍຕີຄວາມໝາຍໄປອີກແນວໜຶ່ງ, ບາງຄົນກໍຕີຄວາມໝາຍໄປອີກແນວໜຶ່ງ. ຕີຄວາມໝາຍແນວໃດກໍໄດ້, ຖ້າຫາກວ່າເຈົ້າຕີຄວາມໝາຍແລ້ວ ເຈົ້າສາມາດອະທິບາຍໄດ້ ບໍ່ຂັດແຍ່ງກັບພະຄຳຂອງພະເຈົ້າເນາະ. ດັ່ງນັ້ນແລ້ວພີ່ນ້ອງ, ມັນຢູ່ກັບລະດັບຂອງການຮຽນຮູ້ນຳດ້ວຍເນາະ. ດັ່ງນັ້ນແລ້ວພີ່ນ້ອງ, ມີຫຼາຍຄົນໄດ້ເຂົ້າໃຈໃນຫຼາຍແງ່ມຸມໃນຄວາມເຂົ້າໃຈນີ້. ຄວາມຮູ້ ແລະ ຄວາມເຊື່ອໃນພະເຈົ້ານີ້ ເປັນຄວາມຫວັງ ແລະ ເປັນຄວາມສຸກ, ເປັນຄວາມສະຫງົບສຸກໃນຊີວິດຂອງເຮົາເນາະ. ຄວາມຮູ້ ແລະ ປັນຍາເປັນສິ່ງທີ່ສື່ສານ ແລະ ສາມາດສະແດງອອກຜ່ານທາງການກະທຳໃນຊີວິດຂອງເຮົາຕໍ່ຜູ້ອື່ນເນາະ. ດັ່ງນັ້ນແລ້ວ ຖ້າເຮົາມີຄວາມຮູ້, ຖ້າເຮົາມີປັນຍາ, ຄົນອື່ນຈະສາມາດຄວາມຮູ້ກ່ຽວກັບເລື່ອງຂອງພະເຈົ້າ ແລະ ຈະມີປັນຍານີ້ ພີ່ນ້ອງ, ແນ່ນອນເຮົາຕ້ອງສະແດງອອກຜ່ານທາງການກະທຳຂອງເຮົາຕໍ່ຜູ້ອື່ນເນາະ. ດັ່ງນັ້ນແລ້ວ ຢ່າງທີສອງ ການໄວ້ວາງໃຈ ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າ? ເພາະວ່າພະເຈົ້າຊົງຍຸຕິທຳເນາະ. ພະເຈົ້າຊົງຍຸຕິທຳ, ພະເຈົ້າຜູ້ຊົງຍຸຕິທຳນີ້ ພີ່ນ້ອງ ແລະ ຊົງພິພາກສາຢ່າງຍຸຕິທຳດ້ວຍ. ການພິພາກສາຂອງພະອົງກໍຍຸຕິທຳດ້ວຍເນາະ. ດັ່ງນັ້ນ ໃນພະຄຳຂອງພະເຈົ້າວ່າ ການພິພາກສາຂອງພະເຈົ້າສຳລັບມະນຸດທຸກຄົນນັ້ນຊົງຍຸຕິທຳ. ການໄວ້ວາງໃຈໃນພະເຈົ້າເນາະ ພີ່ນ້ອງ ໝາຍເຖິງການທີ່ເຮົາເຊື່ອວ່າພະອົງຊົງຍຸຕິທຳໃນຊີວິດຂອງເຮົາ, ແມ້ວ່າເຮົາອາດຈະບໍ່ທັນເຫັນຜົນໃນທັນທີເນາະ. ຄວາມຍຸຕິທຳປຽບສະເໝືອນກັບຫົວໃຈຂອງກົດໝາຍທີ່ແຍກອອກຈາກກັນບໍ່ໄດ້. ຄວາມຍຸຕິທຳຍ່ອມເກີດຂຶ້ນເມື່ອຄວາມເທົ່າທຽມເນາະ ເຮັດໃຫ້ບໍ່ສະເໝີພາບ. ດັ່ງນັ້ນ ເມື່ອໃດກໍຕາມທີ່ເຮົາເຮັດໃຫ້ຄວາມເທົ່າທຽມມັນບໍ່ສະເໝີພາບ, ນີ້ຄວາມຍຸຕິທຳກຳລັງຈະເກີດຂຶ້ນເນາະ. ດັ່ງນັ້ນ ພີ່ນ້ອງ ມັນເປັນສິ່ງທີ່ສຳຄັນເນາະ. ດັ່ງນັ້ນແລ້ວ ຄວາມຍຸຕິທຳນີ້ປະກອບດ້ວຍມີຢູ່ສາມລັກສະນະ. ລັກສະນະທີໜຶ່ງຄືຕ້ອງຖືກຕ້ອງ. ເມື່ອໃດກໍຕາມທີ່ເຮົາເວົ້າເຖິງຄວາມຍຸຕິທຳຂອງພະເຈົ້າ, ພະອົງຊົງຖືກຕ້ອງຢູ່ສະເໝີ. ມີສິ່ງໃດແດ່ທີ່ພະເຈົ້າບໍ່ຖືກຕ້ອງ? ເຮົາເອງມີຄວາມບົກຜ່ອງ ແມ່ນບໍ່? ແຕ່ພະເຈົ້າຖືກຕ້ອງສະເໝີເນາະ. ດັ່ງນັ້ນ ກົດໝາຍທີ່ເຮົາເວົ້າເຖິງນັ້ນເປັນກະຕິກາໃຫ້ສັງຄົມ ເມື່ອຮູ້ວ່າຜູ້ໃດເຮັດຜິດ, ກະຕິການັ້ນກໍຖືວ່າເຮັດໃຫ້ຖືກຕ້ອງແລ້ວເນາະ. ມັນສະແດງອອກໃຫ້ເຫັນວ່າຄວາມຖືກຕ້ອງມີກົດໝາຍເປັນເຄື່ອງມືທີ່ນຳໃຊ້ເນາະ ໃນຊີວິດຂອງເຂົາ. ດັ່ງນັ້ນແຫຼະ ພີ່ນ້ອງ, ເຮົາຊິຮູ້ວ່າສິ່ງໃດຖືກຕ້ອງ ຫຼື ບໍ່ຖືກຕ້ອງນັ້ນ, ແນ່ນອນມັນມີເຄື່ອງມື, ເຄື່ອງມືຂອງສັງຄົມໃນການທີ່ຈະພິຈາລະນາກົດໝາຍນັ້ນກໍຄືຄວາມຖືກຕ້ອງ, ແມ່ນບໍ່? ດັ່ງນັ້ນແລ້ວ ເຊັ່ນດຽວກັນ ພີ່ນ້ອງ, ພະເຈົ້າມີກົດໝາຍສຳລັບຊີວິດຂອງເຮົາ. ດັ່ງນັ້ນ ກົດໝາຍຂອງພະເຈົ້າມີໃຫ້ກັບເຮົານັ້ນຄືຫຍັງ? ຄືຄວາມຮັກ, ແມ່ນບໍ່? ເປັນຕົວຊີ້ນຳຄວາມຍຸຕິທຳຂອງຄວາມຖືກຕ້ອງເນາະ. ດັ່ງນັ້ນ ພະເຈົ້າໃຫ້ກົດໝາຍສຳລັບເຮົາ. ກົດໝາຍສຳລັບເຮົາຄືຫຍັງ? ໃນໂຍຮັນບົດທີ 13 ຂໍ້ທີ 34 ບອກວ່າ ເຮົາມອບກົດໝາຍ ຫຼືວ່າກົດບັນຍັດໃໝ່ໃຫ້ກັບເຈົ້າເນາະ. ກົດໝາຍນັ້ນຄືບັນຍັດ. ມອບກົດບັນຍັດໃຫ້ກັບເຈົ້າຄືຫຍັງ? ຄືຈົ່ງຮັກຊຶ່ງກັນແລະກັນ. ໝາຍຄວາມວ່າແນວໃດກໍຕາມ ເຮົາປະຕິບັດຕາມກົດໝາຍຢ່າງທີ່ບໍ່ຖືກຕ້ອງ, ເຮົາເອງຊິຖືກພິພາກສາຈາກພະເຈົ້າເນາະ. ດັ່ງນັ້ນແຫຼະ ພີ່ນ້ອງ, ເມື່ອໃດກໍຕາມທີ່ເຮົາບໍ່ເຮັດຕາມກົດໝາຍຂອງພະເຈົ້າ, ເຮົາເອງຈະຖືກພິພາກສາ. ຢ່າງທີສອງ ພີ່ນ້ອງ, ຄວາມຍຸຕິທຳກໍຄືປະກອບດ້ວຍຄວາມຊອບທຳ, ມີອະທິປະໄຕ, ມີອຳນາດໃນການທີ່ຈະພິພາກສາ. ດັ່ງນັ້ນ ພະອົງຊົງມີອຳນາດທີ່ບໍ່ຈຳກັດໃນການທີ່ຈະພິພາກສາຊີວິດຂອງເຮົາທຸກໆຄົນໃນທີ່ນີ້, ຖ້າເຮົາເອງບໍ່ເຮັດຕາມກົດໝາຍທີ່ພະເຈົ້າວາງໄວ້ເນາະ. ດັ່ງນັ້ນແລ້ວ ພີ່ນ້ອງ, ຢ່າງທີສາມກໍຄືພະອົງມີເຫດຜົນ ແລະ ເຫດຜົນນັ້ນທຸກຄົນສາມາດທີ່ຈະຍອມຮັບໄດ້ເນາະ, ໂດຍຕ້ອງມີຄວາມສຳພັນ ແລະ ຄວາມເຂົ້າໃຈ, ບໍ່ຂຶ້ນຢູ່ກັບອາລົມ ແລະ ຄວາມຮູ້ສຶກ. ຫາກຄວາມຍຸຕິທຳປາສຈາກເຫດຜົນ, ທຸກຄົນກໍບໍ່ສາມາດທີ່ຈະຍອມຮັບໄດ້. ຖ້າກົດໝາຍນັ້ນ ພີ່ນ້ອງ, ບໍ່ມີເຫດຜົນ, ແນ່ນອນສັງຄົມກໍບໍ່ຍອມຮັບ, ແມ່ນບໍ່? ປະຊາຊົນກໍບໍ່ຍອມຮັບ. ດັ່ງນັ້ນແລ້ວ ພີ່ນ້ອງ, ການໄວ້ວາງໃຈເນາະ, ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າ? ເພາະພະອົງຊົງມີຄວາມຮັກເນາະ ແລະ ຄວາມເຊື່ອໃນຊີວິດຂອງເຮົາ. ການໄວ້ວາງໃຈໃນພະເຈົ້ານີ້ກ່ຽວຂ້ອງກັບຄວາມເຊື່ອຂອງເຮົາ. ພະອົງຊົງຮັກເຮົາ ແລະ ປາດຖະໜາຢາກຈະໃຫ້ເຮົານີ້ມີຄວາມສຸກ. ພະອົງສະໜັບສະໜູນທຸກຄຳທີ່ຈິງໃຈຂອງເຮົາເນາະ. ພະອົງຮ້ອງໄຫ້ກັບຄວາມທຸກຂອງເຮົາ. ດັ່ງນັ້ນແລ້ວ ພີ່ນ້ອງ, ເປັນຫຍັງເຮົາຕ້ອງວາງໃຈໃນພະເຈົ້າ? ເພາະວ່າພະອົງຊົງມີຄວາມຮັກຕໍ່ຊີວິດຂອງເຮົາເນາະ. ດັ່ງນັ້ນແລ້ວ ໃນສຸພາສິດບົດທີ 3 ຂໍ້ທີ 21 ໄດ້ເວົ້າເຖິງວ່າ, ໃນທີ່ນີ້ເວົ້າເຖິງຄວາມຮູ້ ແລະ ປັນຍາຂອງພະເຈົ້າ. ພະຄຳພີຈຶ່ງບອກວ່າ ຢ່າເກັບຄວາມດີທີ່ເຮົາຈະສາ ຜູ້ທີ່ສົມຄວນທີ່ຈະໄດ້ຮັບເນາະ. ດັ່ງນັ້ນແລ້ວ ຖ້າຄົນມີປັນຍາ ເຮົາຮູ້ວ່າເຮົາຄວນທີ່ຈະເຮັດຢ່າງໃດເນາະ ຕໍ່ສິ່ງທີ່ເຮົາມີ. ດັ່ງນັ້ນ ພີ່ນ້ອງ, ການໄວ້ວາງໃຈເປັນການທີ່ເຮົາສົ່ງເສີມຄວາມເຊື່ອທາງດ້ານໃນເລື່ອງທີ່ດີໃນຊີວິດຂອງເຮົາເນາະ, ໃນຄວາມຫຍຸ້ງຍາກ, ໃນຄວາມຮູ້ ຫຼື ຄວາມຫົດຫູ່ ຫຼືວ່າຄວາມສັບສົນ, ຄວາມຍຸຕິທຳ ແລະ ຄວາມຮັກຂອງພະອົງ ເປັນແຫຼ່ງກຳລັງໃນຊ່ວງເວລາທີ່ເຮົາຕ້ອງປະເຊີນໜ້າກັບຄວາມຍາກລຳບາກ. ດັ່ງນັ້ນແລ້ວ ການໄວ້ວາງໃຈນີ້ເປັນສິ່ງທີ່ຈະເສີມສ້າງຄວາມເຊື່ອຂອງເຮົາ ເວລາທີ່ເຮົາປະເຊີນກັບຄວາມຍາກລຳບາກເນາະ. ດັ່ງນັ້ນ ການໄວ້ວາງໃຈເປັນຄວາມເຊື່ອໝັ້ນວ່າພະອົງຈະຊົງດູແລໃນແຜນການຂອງເຮົາ ແລະ ພະອົງມີແຜນການທີ່ດີໃນຊີວິດຂອງເຮົາເນາະ. ດັ່ງນັ້ນແຫຼະ ຄວາມຮັກ ແລະ ຄວາມເຊື່ອ ພີ່ນ້ອງ ເປັນຄວາມໝາຍສຳຄັນໃນຊີວິດຂອງເຮົາ ບໍ່ວ່າຈະເປັນໃນທາງຄວາມເຊື່ອ ທາງສາສະໜາ ແລະ ຄວາມເຊື່ອທີ່ເປັນສິ່ງທີ່ມີຄວາມໝາຍສຳຄັນ. ໃນສາສະໜາຄຣິດເຮົາ ພະເຈົ້າສອນບອກວ່າ ພະເຈົ້າເປັນຄວາມຮັກເນາະ. ໃນໂຍຮັນບົດທີ 4 ຂໍ້ທີ 8 ບອກວ່າ ຜູ້ໃດທີ່ບໍ່ຮັກ ຜູ້ນັ້ນກໍບໍ່ຮູ້ຈັກພະເຈົ້າເນາະ ເພາະວ່າພະເຈົ້າເປັນຄວາມຮັກ. ດັ່ງນັ້ນ ເມື່ອໃດກໍຕາມທີ່ເຮົາຈະວາງໃຈໃນພະເຈົ້າໄດ້ ພີ່ນ້ອງ ເຮົາເອງຕ້ອງຮູ້ຈັກພະເຈົ້າ ແລະ ການຮູ້ຈັກໃນພະເຈົ້ານີ້ຄືຕ້ອງຮັກ ແມ່ນບໍ່? ຖ້າເຮົາບໍ່ຮັກ ເຮົາຊິວາງໃຈໃນພະເຈົ້າບໍ່ໄດ້. ຖ້າເຮົາບໍ່ຮັກ ເຮົາເອງບໍ່ຮູ້ຈັກວ່າຄົນທີ່ເຮົາວາງໃຈນັ້ນຄືຜູ້ໃດ. ດັ່ງນັ້ນ ໃນເມື່ອເຮົາບໍ່ຮູ້ຈັກຄົນທີ່ເຮົາຈະວາງໃຈນັ້ນ ພີ່ນ້ອງ ເຮົາຊິວາງໃຈກັບໃຜ? ດັ່ງນັ້ນ ກ່ອນທີ່ເຮົາຈະວາງໃຈ ເຮົາຕ້ອງຮູ້ວ່າພະເຈົ້າເປັນໃຜ. ພະເຈົ້າບອກວ່າພະເຈົ້າເປັນຄວາມຮັກ. ຖ້າເຮົາຢາກວາງໃຈໃນພະເຈົ້າ ເຮົາເອງຈະຕ້ອງເລີ່ມຕົ້ນທີ່ຈະຮັກເນາະ. ດັ່ງນັ້ນ ຖ້າຜູ້ໃດບໍ່ຮັກ ຄົນນັ້ນກໍບໍ່ຮູ້ຈັກພະເຈົ້າເນາະ. ດັ່ງນັ້ນແລ້ວ ຄວາມຮັກນີ້ບໍ່ມີຄວາມຢ້ານກົວ, ຄວາມຮັກເປັນຄວາມຮັກທີ່ສົມບູນ, ຄວາມຮັກເນາະ ຄວາມຮັກຂອງພະເຈົ້າເປັນຄວາມຫວັງໃຫ້ກັບເຮົາ, ເປັນຄວາມສະຫງົບສຸກໃນຊີວິດຂອງເຮົາເນາະ. ຄວາມເຊື່ອໃນພະເຈົ້າເປັນຄວາມສືບທອດທີ່ສະແດງອອກຜ່ານທາງການກະທຳເນາະ. ຖ້າເຮົາເອງບອກວ່າເຊື່ອໃນພະເຈົ້າ ພີ່ນ້ອງ ເຮົາເອງຕ້ອງສະແດງຄວາມເຊື່ອຂອງເຮົາອອກມາເນາະ ແລະ ສືບທອດຄວາມເຊື່ອທີ່ພະເຈົ້າວາງໃຫ້ຕັ້ງແຕ່ເລີ່ມຕົ້ນຈົນມາເຖິງພໍ່ແມ່ຂອງເຮົາ ຈົນເຖິງເຮົາດຽວນີ້ ໃຫ້ເຮົາສືບທອດຄວາມເຊື່ອນັ້ນ ພີ່ນ້ອງເນາະ. ຢ່າລະເລີຍ ຫຼືວ່າຖິ້ມຄວາມເຊື່ອນັ້ນ ແລະ ສະແດງຄວາມເຊື່ອນັ້ນອອກເປັນການກະທຳ ແລະ ເມດຕາຕໍ່ຜູ້ອື່ນເນາະ. ຢາກຈະລົງທ້າຍຢ່າງນີ້ຄືວ່າ ຢ່າລະເລີຍການໄວ້ວາງໃຈຂອງເຮົາທີ່ມີຕໍ່ພະເຈົ້າ, ເພາະວ່າການໄວ້ວາງໃຈນັ້ນມີຜົນຕໍ່ຊີວິດຂອງເຮົາທຸກໆດ້ານ. ດັ່ງນັ້ນ ພີ່ນ້ອງ ໃຫ້ເຮົາວາງໃຈໃນພະເຈົ້າ, ຢ່າລະເລີຍໃນການໄວ້ວາງໃຈ. ມື້ໃດກໍຕາມທີ່ເຮົາລະເລີຍໃນການໄວ້ວາງໃຈໃນພະເຈົ້າ, ເມື່ອນັ້ນແຫຼະ ພີ່ນ້ອງ ມັນຈະມີຜົນຕໍ່ຊີວິດຂອງເຮົາ, ບໍ່ວ່າຈະເປັນໃນດ້ານລົບ ຫຼື ດ້ານບວກ. ດັ່ງນັ້ນແລ້ວ ພີ່ນ້ອງ ຂໍໃຫ້ເຮົາວາງໃຈໃນພະເຈົ້າຕະຫຼອດຊີວິດຂອງເຮົາເນາະ. ຂໍພະເຈົ້າອວຍພອນ, ໃຫ້ເຮົາອະທິຖານຂອບຄຸນພະເຈົ້າດ້ວຍກັນ. ສາທຸການແດ່ພະບິດາຜູ້ຊົງເປັນພະເຈົ້າຂອງພວກລູກທັງຫຼາຍ. ພະເຈົ້າ ລູກຂອບພະຄຸນພະອົງສຳລັບພະຄຳຂອງພະເຈົ້າໃນເຊົ້າວັນນີ້ທີ່ມາເຖິງພວກລູກທັງຫຼາຍ. ໄດ້ຊົງບອກພວກລູກທັງຫຼາຍໃຫ້ວາງໃຈໃນພະອົງ ແມ້ວ່າສະຖານະການໃດທີ່ເກີດຂຶ້ນກໍຕາມ, ເພາະວ່າພະອົງນັ້ນຊົງປຽບໄປດ້ວຍປັນຍາ ແລະ ຄວາມຮູ້ ແລະ ພະອົງຊົງປຽບໄປດ້ວຍຄວາມຍຸຕິທຳ ແລະ ພະເຈົ້າຊົງປຽບໄປດ້ວຍຄວາມຮັກ. ພະບິດາເຈົ້າຂ້າ, ພະອົງມີຄວາມສາມາດເກີນກວ່າທີ່ພວກລູກທັງຫຼາຍຈະຢັ່ງຮູ້ ແລະ ເຂົ້າໃຈ. ພະອົງເປັນຜູ້ທີ່ພວກລູກທັງຫຼາຍສົມຄວນທີ່ຈະວາງໃຈໃນພະອົງ, ແມ້ວ່າສະຖານະການໃດເກີດຂຶ້ນໃນຊີວິດຂອງພວກລູກທັງຫຼາຍກໍຕາມ, ບໍ່ວ່າຈະເປັນຄວາມຍາກລຳບາກ, ບໍ່ວ່າການເຈັບໄຂ້ໄດ້ປ່ວຍ, ບໍ່ວ່າຈະເປັນຄວາມຂາດເຂີນໃນຊີວິດຂອງພວກລູກທັງຫຼາຍ, ຂໍໃຫ້ລູກທັງຫຼາຍນັ້ນຈະວາງໃຈໃນພະອົງ, ພະບິດາເຈົ້າຂ້າ, ໃນທຸກສະຖານະການໃນຊີວິດຂອງພວກລູກທັງຫຼາຍ. ພະເຈົ້າ ລູກຂອບຄຸນພະອົງ, ຂໍພະຄຳຂອງພະເຈົ້າໃນເຊົ້າວັນນີ້ ທີ່ຈະຢັ່ງລຶກລົງໄປໃນໃຈຂອງພວກລູກທັງຫຼາຍ, ທີ່ພວກລູກທັງຫຼາຍຈະເປັນຄົນທີ່ກ້າວາງໃຈໃນພະອົງ ແລະ ບໍ່ລະເລີຍໃນການໄວ້ວາງໃຈໃນພະອົງ ແລະ ຍຶດໝັ້ນໃນການທີ່ຈະວາງໃຈໃນພະອົງຕໍ່ໄປ. ພະເຈົ້າ ລູກຂອບຄຸນພະອົງ, ຂໍພະຄຳຂອງພະເຈົ້າໃນວັນນີ້ເປັນປະໂຫຍດໃຫ້ກັບພວກລູກທັງຫຼາຍທຸກໆຄົນ. ຈະບໍ່ມີຄົນໜຶ່ງຄົນໃດທີ່ຂາດຕົກບົກຜ່ອງຈາກການໄວ້ວາງໃຈນີ້, ແຕ່ໃຫ້ເຂົາຍຶດໝັ້ນໃນພະອົງຕໍ່ໄປ. ພະເຈົ້າ ລູກຂອບຄຸນພະອົງ, ຂໍພະຄຳຂອງພະເຈົ້າໃນເຊົ້າວັນນີ້, ລູກຈຶ່ງອະທິຖານ ແລະ ຂອບຄຸນພະເຈົ້າດ້ວຍກັນ. ຂໍພະກຽດທັງສິ້ນນີ້ເປັນຂອງພະເຈົ້າສືບໆໄປເປັນນິດ ໃນພະນາມພະເຢຊູຄຣິດ. ອາເມນ. ຂໍພະເຈົ້າອວຍພອນເນາະ.